ຢາງ 700 ຕົ້ນ ຢາງຊຳເບົາ ຢາງຕາຂຽວເດີ ເອົາມາຊຳເບົານີ້ເດີ. ປີນີ້ແມ່ນປູກທົດລອງກ່ອນເນາະ ຍັງບໍ່ເຄີຍມີປະສົບການ ປີນີ້ແມ່ນປີທຳອິດໃນການທົດລອງ. ນີ້ແມ່ນເຮົາຢາງຕາຂຽວ ນີ້ແມ່ນເຮົາຊຳເບົາໄປວັນທີ 5 ເດືອນ 1 ເນາະ ນີ້ກະ 29 ວັນແລ້ວເນາະ ໂຕແຕກຕາກໍແຕກຕາອອກຫຼາຍແລ້ວ. ເລີ່ມແທງຍອດແທງຫຍັງອອກມາແລ້ວ. ນີ້ແມ່ນມືໃໝ່ເນາະ. ມືໃໝ່ຍັງບໍ່ມີປະສົບການໃນການເຮັດ ໄດ້ສ່ຳນີ້ກໍຖືວ່າບັນລຸແລ້ວເນາະ ຖືວ່າຜ່ານແລ້ວເນາະ. ເພິ່ນວ່າ 20% ໃນການຕາຍເນາະ ຖືວ່າເອົາມາຊຳເບົາ ແຕ່ວ່າເບິ່ງແລ້ວນີ້ມັນກະ ບາງເທື່ອກໍຊິບໍ່ຮອດເນາະ ໃນ 20% ໃນການຕາຍ ເພິ່ນວ່າສູງສຸດ 20% ໃນການຕາຍນີ້ ຖ້າເອົາມາຊຳເບົາ. ນີ້ກໍເບິ່ງນີ້ກໍຄືວ່າອອກດີຢູ່ໃດ໋ນະ ຍັງວ່າແທງຍອດອອກມາ ຖືວ່າ ຢາກວ່າທຸກຕາພຸ້ນລະ. ນີ້ນະແມ່ນເຮົາຊຳເມື່ອວັນທີ 25 ເນາະ ໂຕນີ້ມັນລຸ້ນຫຼັງນີ້ ກໍເລີ່ມແທງຍອດແລ້ວນະ ແທງຕາແລ້ວນະ. ວັນທີ 25 ກໍຫາກໍໄດ້ທິດປາຍເນາະ ວັນທີ 25 ເດືອນ 1 ໂຕນີ້ແມ່ນເອົາມານຳຫຼັງ ເອົາມານຳຫຼັງນີ້ແມ່ນ 200 ຕາເນາະ 200 ຕົ້ນ. ນີ້ ໂຕນີ້ກໍເອົາມານຳຫຼັງ ຖືວ່າອອກດີ. ໂຕແມ່ເອົາມານຳຫຼັງນີ້ແມ່ນ 3904 ເນາະ ສາຍພັນ 3904. ໂຕເອົາມາກ່ອນນີ້ແມ່ນສາຍພັນ ຄົນລະສາຍພັນເນາະ.